ຕອນນີ້ເປັນເທຣນງາມເນາະທຸກຄົນເນາະ ຂາຍບາດໜຶ່ງເດີທຸກຄົນເນາະ ຕາມຂາຍເນາະ. ອໍເດີນີ້ໄດ້ຂາຍໄປເນາະ 50 ຫຼຽນເນາະ ເບິ່ງວ່າຈະສາມາດລົງມາໄດ້ຕໍ່ບໍ່ເນາະ ໃຫ້ຕິດຕາມເບິ່ງເນາະທຸກຄົນເນາະ. ອັນນີ້ແມ່ນໜຶ່ງອໍເດີກ່ອນນອນເດີທຸກຄົນເນາະ ເບິ່ງວ່າຈະສາມາດສ້າງກຳໄລໄດ້ບໍ່ເນາະ ໃຫ້ຕິດຕາມເບິ່ງເນາະ. ຄ່ອນຂ້າງວ່າຈະເປັນແທ່ງທຽນທີ່ໝັ້ນໃຈເນາະທຸກຄົນເນາະ ເປັນແທ່ງທຽນທີ່ຖະໜັດເນາະທຸກຄົນເນາະ ເບິ່ງວ່າຈະລົງມາໄດ້ບໍ່ເນາະ ໃຫ້ຕິດຕາມເບິ່ງເນາະ. ເວລາຍັງເຫຼືອຫຼາຍເນາະ ຣີເຟຣຊບາດໜຶ່ງເນາະ ເນັດຄ້າງເນາະ. ໂອເຄເນາະ ວິນໄປເນາະ ເມື່ອກີ້ເນາະ ວິນໄປ ເມື່ອກີ້ນີ້ເນັດຄ້າງເນາະ ມັນວິນໄປແລ້ວເນາະ ຕາມຂາຍເນາະ ເມື່ອກີ້ເນາະ. ດຽວເບິ່ງອໍເດີນີ້ນຳກັນເນາະ. ອໍເດີນີ້ໄປປະມານ 16 ຫຼຽນເນາະ ກຽມເບິ່ງເນາະທຸກຄົນເນາະ ກຽມເບິ່ງ. ໂອເຄ ມາແບບນີ້ເນາະທຸກຄົນເນາະ ຈັດໄປເນາະທຸກຄົນ ຂາຍເລີຍ. ລັກສະນະຂອງທຽນແບບນີ້ເນາະ ເຊື່ອໝັ້ນວ່າມັນຈະລົງມາເປັນແດງໄດ້ເນາະທຸກຄົນເນາະ ຕິດຕາມເບິ່ງວິສຸດທ້າຍເນາະ. ກ່ອນນອນເດີທຸກຄົນເນາະ ອັນນີ້ປະມານ 11 12 ໂມງເນາະ ປະມານ 12 ໂມງກາງຄືນເນາະ ເຫັນວ່າຕະຫຼາດງາມເນາະ ເຮົາກໍເລີຍເຂົ້າໄປເທຣດເນາະ ເບິ່ງວ່າຈະໄດ້ກຳໄລບໍ່. ເທັກນິກນີ້ແມ່ນເຮົາໄດ້ນຳໃຊ້ແທ່ງທຽນໃນການວິເຄາະກາບເນາະ ເບິ່ງວ່າຈະສ້າງກຳໄລໄດ້ບໍ່. ຜູ້ໃດທີ່ເຂົ້າມາເນາະ ຕ້ອງສຶກສາໃຫ້ລະອຽດ. ແທ່ງທຽນນີ້ສຳຄັນຫຼາຍໃນການເທຣດນະ ບໍ່ວ່າເຈົ້າຈະໄປເທຣດໃນກະດານເທຣດໃດກໍຕາມ ຖ້າວ່າເຈົ້າບໍ່ເຂົ້າໃຈແທ່ງທຽນ ແນ່ນອນເຈົ້າຈະບໍ່ສາມາດສ້າງກຳໄລໄດ້ເນາະ. ສຳລັບອິນດິເຄເຕີແມ່ນມີຫຼາຍເນາະ ສາມາດໃຊ້ໄດ້ຄືກັນເນາະ. ຖ້າວ່າຜູ້ໃດທີ່ຖະໜັດກໍສາມາດໃຊ້ອິນດິເຄເຕີໄປ, ຖ້າວ່າບໍ່ຖະໜັດກໍສາມາດໃຊ້ແທ່ງທຽນໄປເນາະ. ສຳລັບເທັກນິກຂອງແຕ່ລະຄົນມັນຈະຕ່າງກັນເນາະທຸກຄົນເນາະ. ຖ້າວ່າຜູ້ໃດທີ່ຖະໜັດເທັກນິກໃດ ແມ່ນໃຊ້ເທັກນິກນັ້ນໃນການວິເຄາະເນາະທຸກຄົນເນາະ. ສຳລັບຂ້ອຍແມ່ນຂ້ອຍຖະໜັດແທ່ງທຽນເນາະ, ຂ້ອຍຈະເບິ່ງທຽນແບບນີ້ເນາະ. ໂອເຄ ຂາຍເນາະ, ຂາຍລົງອີກບາດໜຶ່ງເນາະ. ຂ້ອຍຖະໜັດທຽນເນາະ, ຂ້ອຍຈະໃຊ້ທຽນຢ່າງດຽວໃນການວິເຄາະ ເບິ່ງວ່າຈະວິນບໍ່ເນາະ. ຕິດຕາມເບິ່ງເນາະທຸກຄົນເນາະ. ອັນນີ້ບໍ່ໄດ້ຊັກຊວນ ແລະ ບໍ່ໄດ້ຊັກຊວນໃຜທາງນັ້ນເນາະ, ບໍ່ໄດ້ຊັກຊວນເນາະ, ເພາະວ່າເປັນຄລິບທີ່ຂ້ອຍສ້າງຂຶ້ນມາເພື່ອໃຫ້ຫຼາຍໆຄົນໄດ້ເບິ່ງວ່າເທັກນິກຂອງແຕ່ລະຄົນມັນຈະຕ່າງກັນເນາະ. ບໍ່ໄດ້ໝາຍຄວາມວ່າເທັກນິກຂ້ອຍທຸກຄົນຈະນຳໄປໃຊ້ມັນຈະໄດ້ຜົນ ແມ່ນບໍ່ແມ່ນເນາະທຸກຄົນເນາະ. ຕ້ອງເຂົ້າໃຈແທ້ໆເນາະ ຈຶ່ງສາມາດສ້າງກຳໄລເນາະທຸກຄົນເນາະ. ບາງຄົນອາດຈະຖະໜັດເທັກນິກທຽນ, ບາງຄົນອາດຈະຖະໜັດເທັກນິກການໃສ່ໂວລຸ່ມ, ບາງຄົນອາດຈະຖະໜັດໃສ່ອິນດິເຄເຕີຕົວອື່ນກໍໄດ້ເນາະທຸກຄົນເນາະ. ສິ່ງໃດທີ່ທຸກຄົນຖະໜັດເນາະ ທຸກຄົນຈະສາມາດສ້າງກຳໄລຈາກມັນໄດ້ເນາະ. ຖ້າວ່າເຮົາເຂົ້າມາແລ້ວເຮົາຍັງຄົ້ນຫາຕົນເອງບໍ່ໄດ້ ແນ່ນອນເຮົາຈະບໍ່ສາມາດສ້າງກຳໄລຈາກການເທຣດໄດ້. ຫຼາຍໆຄົນທີ່ເຂົ້າມາເທຣດແລ້ວຕິດລົບບໍ່ໄດ້ກຳໄລ ແລ້ວໄປໂທດຕະຫຼາດວ່າຕະຫຼາດໂກງ, ຕະຫຼາດລົບ, ຕະຫຼາດລັອກແບບນີ້ແບບນັ້ນ ແມ່ນເປັນໄປບໍ່ໄດ້ນະທຸກຄົນເນາະ. ເພາະວ່າການເທຣດເນາະ ຖ້າວ່າຜູ້ໃດບໍ່ມີຄວາມຮູ້ ແມ່ນຈະບໍ່ສາມາດສ້າງກຳໄລໄດ້ເລີຍຈາກການເທຣດເນາະ. ອັນນີ້ເວົ້າຕາມຕົງເນາະທຸກຄົນເນາະ. ຖ້າເຈົ້າເຂົ້າມາແລ້ວເຈົ້າຫວັງເອົາກຳໄລຢ່າງດຽວ ແນ່ນອນເຈົ້າຈະເສຍເລີຍ ບໍ່ໄດ້ກຳໄລ. ຖ້າວ່າເຈົ້າເຂົ້າມາປຶບເນາະ ເຈົ້າສຶກສາດີໆ ເຈົ້າມີວິທີ ມີເທັກນິກຂອງເຈົ້າເອງ ເຈົ້າສາມາດສ້າງກຳໄລຈາກມັນໄດ້ເນາະ. ຖ້າວ່າເຈົ້າເຂົ້າມາ ເຈົ້າບໍ່ຢາກຮຽນຮູ້ ເຈົ້າເຂົ້າມາເພື່ອຫວັງເອົາກຳໄລຫຼາຍໆ ໃນມື້ດຽວ ຫຼືວ່າໃນຊົ່ວໂມງດຽວ ແນ່ນອນເຈົ້າຈະຈິບຫາຍເລີຍ, ເຈົ້າຈະບໍ່ສາມາດສ້າງກຳໄລຈາກການເທຣດໄດ້. ເບິ່ງວ່າຈະວິນບໍ່ເນາະ, ສາມໄມ້ສີ່ໄມ້ເນາະ ເມື່ອກີ້ເນາະ. ເນັດຄ້າງເນາະ, ຣີເຟຣຊອີກບາດໜຶ່ງ, ເນັດຄ້າງເນາະເມື່ອກີ້. ໂອເຄເນາະ, ຖືວ່າວິນໄປ, ເມື່ອກີ້ມັນລົງມາເປັນແດງເນາະ, ຖືວ່າໄດ້ກຳໄລໄປເນາະ ຈາກເທັກນິກແທ່ງທຽນເນາະ, ຖືວ່າໄດ້ຜົນເນາະ. ອັນນີ້ບໍ່ໄດ້ແນະນຳ ບໍ່ໄດ້ຊັກຊວນໃຜເນາະ, ເປັນຄລິບສົດໆທີ່ເທຣດໃຫ້ຫຼາຍໆຄົນໄດ້ເບິ່ງເປັນແນວທາງ ເປັນບົດຮຽນໃນການວິເຄາະກາບເນາະທຸກຄົນເນາະ. ໂອເຄ ຂາຍເລີຍ 30 ຫຼຽນເນາະທຸກຄົນເນາະ. ເປັນຫຍັງຈຶ່ງຂາຍເນາະທຸກຄົນເນາະ? ສັງເກດເບິ່ງທຽນໂຕນີ້ເນາະ, ເວລາທີ່ມັນຂຶ້ນໄປຮອດຈຸດໆນີ້ເນາະ ແລ້ວມັນລົງມາແດງເນາະ, ແນ່ນອນອໍເດີນີ້ມັນຕ້ອງລົງມາເປັນແດງເນາະ, ກໍເລີຍຕັດສິນໃຈຕາມຂາຍເນາະ. ເບິ່ງວ່າມັນຈະລົງມາໄດ້ບໍ່ເນາະ, ໃຫ້ຕິດຕາມເບິ່ງເນາະ. ເຖິງວ່າໂຕນີ້ມັນຈະຂຶ້ນເປັນຂຽວຫຼາຍສ່ຳໃດກໍຕາມ ຫຼືວ່າຍາວສ່ຳໃດກໍຕາມເນາະ, ວິສຸດທ້າຍມັນຈະດີດລົງມາເປັນແດງໄດ້ເນາະທຸກຄົນເນາະ. ຕິດຕາມເບິ່ງເນາະ, ເບິ່ງວ່າຈະລົງມາໄດ້ບໍ່ ຕາມທີ່ເຮົາວິເຄາະເນາະ. ວິນໄປງາມໆເນາະທຸກຄົນເນາະ. ອັນນີ້ຄືເທັກນິກຂອງເຮົາເນາະ ທີ່ເຮົາໄດ້ໃຊ້ເທຣດປັດຈຸບັນນີ້ ຖືວ່າສາມາດສ້າງກຳໄລ ບໍ່ວ່າຈະເປັນກາບຂອງ BTC Ethereum Dogecoin ຫຼືວ່າ XRP ຫຼືວ່າທອງຄຳ ແມ່ນສາມາດໃຊ້ໄດ້ໝົດເນາະທຸກຄົນເນາະ. ກໍຖືວ່າສາມາດໃຊ້ສ້າງກຳໄລໄດ້ເນາະທຸກຄົນເນາະ, ສ້າງໄດ້ຜົນເນາະ. ໂອເຄເນາະ, ຄລິບນີ້ແມ່ນເຮົາຈະໄດ້ເອົາໄວ້ສ່ຳນີ້ເນາະ, ບໍ່ໄດ້ໄປຕໍ່ເນາະທຸກຄົນເນາະ. ຖືວ່າຮອບດຶກແລ້ວ ກໍຖືວ່າເຮົາຈະນອນເນາະ. ຜູ້ ຜູ້ໃດທີ່ຕ້ອງການຢາກຮຽນເນາະ ກໍສາມາດທັກມາໄດ້ເນາະ. ຫຼາຍໆຄົນເນາະທີ່ເຂົ້າມາໃນກຸ່ມຂ້ອຍເນາະ ສ່ວນຫຼາຍແມ່ນຈະບໍ່ໄດ້ກຳໄລ ຍ້ອນວ່າເວລາຂ້ອຍຂຶ້ນສອນແມ່ນບໍ່ເຂົ້າຮຽນເນາະ. ຫຼັງຈາກນັ້ນລໍຖ້າໃຫ້ຂ້ອຍນຳພາເທຣດ ຖືກຊ່ວງທີ່ຕະຫຼາດບໍ່ງາມເນາະ ພາເທຣດເຮັດໃຫ້ເສຍ. ຫຼັງຈາກນັ້ນແຕ່ລະຄົນທີ່ເຂົ້າມາໃນທີມຂ້ອຍສ່ວນຫຼາຍແມ່ນຈະອອກໄປເລີຍ. ຜູ້ໃດກໍຕາມເນາະທີ່ເຂົ້າມາແລ້ວອອກໄປ ແມ່ນຂ້ອຍຈະບໍ່ຮັບຄືນອີກ. ເຖິງວ່າຈະຂໍເຂົ້າກຸ່ມຂ້ອຍປານໃດກໍຕາມ ຂ້ອຍຈະບໍ່ຮັບເນາະ ເພາະວ່າຄົນທີ່ບໍ່ຈິງໃຈກັບຂ້ອຍແມ່ນຂ້ອຍຈະບໍ່ຮັບເນາະ. ນີ້ຄືຂ້ອຍບອກຕາມຕົງເລີຍ.